ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີແຕັງໃຫ້ແດ່ເດີທຸກຄົນ. ສະບາຍດີ ສະຫວັດດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂຕພາເພີນພີ່ນ້ອງ. ທຸກຄົນ ມື້ນີ້ກໍບ່າວໂຕກໍມີແຜນການເນາະທຸກຄົນເນາະ ໄປເຮືອນບ່າວຫຳນ້ອຍ ເພາະວ່າມື້ວານນີ້ບ່າວຫຳນ້ອຍໄຂ້ແຮງເນາະທຸກຄົນເນາະ ຈົນໄດ້ໄປໂຮງໝໍ ເອື້ອຍຕູ້ພາໄປກວດເນາະ. ໃຜທີ່ວ່າເບິ່ງຄລິບເອື້ອຍຕູ້ ສາວຕູ້ປາກເຊນະ ຈະເຫັນເນາະ. ບ່າວໂຕກໍໄດ້ ໂອ້ ວ່າຊິເຂົ້າໄປແຫຼະບ່າວໂຕວານນີ້ເນາະ ເພາະວ່າບ່າວໂຕໄປຖ່າຍຄລິບຢູ່ພູສະເຫຼົານະທຸກຄົນ. ກໍໄດ້ວ່າ ໂອ້ ເຫັນ ບໍ່ໄດ້ໄປແວ່ຊ້ຳເນາະ ເພາະວ່າອ້າຍເຈ້ຍວ່າບໍ່ເປັນຫຍັງດອກ ມັນຄືຊິເຊົາແລ້ວ ນີ້ແຫຼະເນາະທຸກຄົນ. ກໍເລີຍວ່າມື້ນີ້ບ່າວໂຕກໍຊິຊື້ເຄື່ອງຊື້ຂອງໄປໃຫ້ບ່າວຫຳນ້ອຍກ່ອນ ຊື້ແນວກິນແນວຢາກ ບໍ່ວ່າຈະເປັນເຂົ້າປອກເຂົ້າປຽກ ໝາກໝອກໝາກໄມ້ເນາະ ບຳລຸງເພິ່ນນຸ້ມນິ້ມເນາະ ເຮັດໜ້າທີ່ແທນອ້າຍເພິ່ນ. ເພາະວ່າບ່າວວິກກໍຝາກບ່າວໂຕເນາະ ຢ່າລືມເບິ່ງນ້ອງກູນຳແດ່ເດີ ອີ່ໂຕນມັນ. ບ່າວໂຕກໍແມ່ນຄົນອີ່ໂຕນຄົນຢູ່ແລ້ວເນາະ ກໍເລີຍວ່າຊິຊວນອ້າຍເຈ້ຍໄປພຸ້ນຊະ ໄປຖ່າຍຄລິບຢູ່ພຸ້ນຊະທຸກຄົນເອີຍ. ດຽວບ່າວໂຕຊິໄປຊື້ເຄື່ອງຊື້ຂອງເນາະ ເລັກໆນ້ອຍໆ ເພາະວ່າບ່າວໂຕກໍບໍ່ແມ່ນຊິມີເງິນຫຼາຍດອກ ພໍໄດ້ໃຊ້ໄດ້ຈ່າຍ ແຕ່ວ່ານ້ອງໝູ່ກໍສ່ຳນ້ອງບ່າວໂຕເນາະ ບ່າວວິກຝາກໄດ໋ ຢ່າລືມເບິ່ງນ້ອງແດ່ເພິ່ນວ່າ ເພາະວ່າບ່າວວິກເປັນຫ່ວງນ້ອງເພິ່ນ ນ້ອງຊາຍເພິ່ນກໍຄືຮູ້ນຳກັນແຫຼະທຸກຄົນເນາະ ເພາະເພິ່ນກໍບໍ່ໄດ້ສູ້ຖ່າຍຄອກຖ່າຍຄລິບບ່າວຫຳນ້ອຍ. ດຽວທຸກຄົນ ດຽວບ່າວໂຕພາໄປເຈີກັນຢູ່ເຮືອນບ່າວຫຳນ້ອຍຊະ ເພາະວ່າບ່າວໂຕຍັງຊິອອກໄປຊື້ໝາກໄມ້ ທີ່ກໍຊິໄປແວ່ຊື້ໝາກໄມ້ກ່ອນ ແລ້ວກໍຊິໄປຊື້ເຂົ້າປຽກນະ ເຂົ້າປຽກ ເຂົ້າປຽກຫຍັງນີ້ແຫຼະທຸກຄົນ ຫຼືວ່າປຽກເສັ້ນເພິ່ນມັກກິນບໍ່ ແລ້ວກໍແນວກິນແນວຢາກເລັກໆນ້ອຍໆເນາະທຸກຄົນ. ເພາະວ່າມື້ນັ້ນບ່າວໂຕກໍມີອ້າຍຜູ້ໃຫຍ່ໃຈດີເນາະ ຝາກເງິນໃຫ້ບ່າວໂຕຫວ່າງ 2 ວັນກ່ອນ ມາແຕ່ອາເມລິກາເນາະ 50 ຫຼຽນເນາະ. ຂອບໃຈຫຼາຍໆເດີອ້າຍສຸກເດີ ຂອບໃຈອ້າຍສຸກນຳເນາະ ເພາະວ່າກໍດີເນາະ ເພາະວ່າບ່າວໂຕກໍພໍໄດ້ມີເງິນ ແລ້ວກໍເງິນຈຸນັ້ນບ່າວໂຕກໍເອົາໄປແປງລົດແດ່ ປ່ຽນນ້ຳມັນຄອກນ້ຳມັນເຄື່ອງລົດລາງນີ້ແຫຼະທຸກຄົນ. ເງິນຄຳກໍບໍ່ໄດ້ຫຼາຍ ກໍເລີຍວ່າ ຂອງພໍໃຊ້ໄດ້ກໍໄປຊື້ໃຫ້ບ່າວຫຳນ້ອຍ ທຸກຄົນນີ້ແຫຼະ. ຊື້ຫວານຊື້ຢາ ມື້ນັ້ນກໍຈະມີຄລິບໜຶ່ງບ່າວໂຕມາແຕ່ຈຳປາສັກເນາະ ບ່າວໂຕເຂົ້າໄປແວ່ ພໍດີເຫັນເພິ່ນໄຂ້ຫັ້ນແຫຼະເນາະ ກໍຊິຮູ້ນີ້ແຫຼະ ເພິ່ນບໍ່ບອກອ້າຍເພິ່ນ ບໍ່ບອກສ່ຳນາອ້າຍເພິ່ນຫັ້ນກໍໄດ້ ບ່າວໂຕຈະໄປບອກອ້າຍເພິ່ນເອງເນາະ ໄປບອກບ່າວວິກໃຫຍ່ ບ່າວວິກກໍ ໂອ້ ກໍເລີຍວ່າ ຝາກຝັງແດ່ເດີ ກູໄປອາເມລິກາ ເບິ່ງນ້ອງກູແດ່ ໄປຢາມມັນແດ່ ເພິ່ນວ່າ. ບ່າວໂຕກໍເລີຍວ່າ ໂອເຄ ໂອເຄ ບໍ່ເປັນຫຍັງ ບໍ່ຕ້ອງຫ່ວງດອກເນາະທຸກຄົນເນາະ ວ່າບ່າວໂຕກໍຈະໄປເບິ່ງນ້ອງເພິ່ນແດ່ ແລ້ວກໍຍາມແລງກໍເດີນທາງໄປເຮືອນບ່າວວິກ ໄປນັ່ງຫຼິ້ນຢູ່ພຸ້ນເນາະ ເຝົ້າເຮືອນບ່າວວິກ ແລ້ວກໍເປັນຢູ່ເປັນໝູ່ເມຍເພິ່ນແດ່ ແລ້ວກໍມີຫຼາຍໆຄົນເນາະທຸກຄົນເນາະ ບໍ່ວ່າຈະເປັນບ່າວໂຕ ບ່າວເຈ້ຍ ບ່າວຄຳສີ ນ້ອງນ້ອຍ ເຈ້ຂາວເນາະ ຫຼາຍໆຄົນຢູ່ນຳກັນ. ເພາະວ່າເຂດນັ້ນກໍຄືຮູ້ແດ່ເນາະທຸກຄົນເນາະ ມັນຍັງມີຄະດີຂີ້ຄາຍບໍ່ທັນຕົກ ຄະດີຕົວວ່າມື້ງານບຸນບັ້ງໄຟເນາະ ບ່າວໂຕກໍຈົນບໍ່ໄດ້ໄປຖ່າຍຄລິບ ຢ້ານເນາະ. ທຸກຄົນ ດຽວໄປເຈີກັນຢູ່ເຮືອນບ່າວຫຳນ້ອຍຊະ. ທຸກຄົນ ຕອນນີ້ເຮົາກໍເດີນທາງມາຮອດເຮືອນບ່າວຫຳນ້ອຍເນາະ ນີ້ແຫຼະເນາະ ສະພາບພະເອກພົງວິນເຮົາ ເບິດແລ້ວບໍ່ ໂອລະໂຊນ? ຊື້ອັນນີ້ມາໃຫ້ເພິ່ນ ໝູອັ່ງ ພີ່ນ້ອງເອີຍ ແຊບຢູ່ຕິໝູອັ່ງ. ແຊບຢູ່. ຂົມປາກບໍ່? ຫື? ຂົມບໍ່ປາກ? ຂົມນັ້ນແຫຼະ. ຂົມປາກ. ໂອ້ ມັນກໍເລີຍບໍ່ແຊບ. ຊິໄດ້ໄປໃໝ່ແລ້ວຊັ້ນ ເພາະວ່າຂົມປາກ ໂຮງໝໍໃໝ່. ໂອ້ໂຫເນາະ ນີ້ແຫຼະສະພາບ ເຫງັບຫົວຢູ່ ຂົມປາກມາ. ກໍຫຼາຍຢ່າງຢູ່ ຊື້ມາໃຫ້ເພິ່ນ ພ້າວ ແອັບເປິ້ນ ເງາະ ນົມ ຄືຢູ່ບ່າວໂຕວ່າ ເພິ່ນຕ້ອງໄຂ້ ແບບວ່າລັກສະນະຄືໄຂ້ຍຸງນະທຸກຄົນ ເຂົ້າປ່າເຂົ້າດົງຫຼາຍ. ໂອ້ ບັນຍາກາດເຮືອນເພິ່ນກໍເປັນໜ້າຢູ່. ວ້າຍ ເດ້ ໄອ້ເຈ້ຍ ໂອ້ຍ ມ່ວນເນາະທຸກຄົນເນາະ. ນີ້ເນາະທຸກຄົນເນາະ ເຮືອນບ່າວຫຳນ້ອຍບ້ານນາ ມາຫຼິ້ນມາຫົວນຳເພິ່ນ ເພາະວ່າປົກກະຕິອ້າຍເພິ່ນຈະມາເອງ ແຕ່ວ່າອ້າຍເພິ່ນກໍຄາເນາະ ໄປເມກາພຸ້ນແຫຼະ ຄືທຸກຄົນຫຼາຍໆຄົນຮູ້. ເອີຍ ນັ່ງຫຼິ້ນນັ່ງຫົວ ພໍບໍ່ໃຫ້ເພິ່ນເຫງົາ. ຕາມອ້າຍເພິ່ນມາເນາະ. ລົງມານັ່ງຫຼິ້ນນຸ່ມຢູ່ຕິ ມັນເອົາ ມັນເອົາຢູ່ເທິງ. ນີ້ ເອົາສາດມາປູນອນຫຼິ້ນຢູ່ພີ້. ໄປໝົກຢູ່ຫັ້ນແຮງມີແຕ່ຍຸງ. ນອນໝົກມຸ້ງ. ແຕ່ຢູ່ບ່ອນ ພີ້ ລົງມາພີ້. ນີ້ ຫ້າມຕຽງເຂົາມານີ້ ຮົ່ມໆນີ້. ຫາສາດຫາປູເອົາເສື່ອມານອນຫຼິ້ນຢູ່ພີ້ ກາງຄືນນີ້ຂຶ້ນໄປ ໄປໝົກຢູ່ຫັ້ນ ມັນມີແຮງມີແຕ່ຍຸງ. ລົງມາ ລົງມາ. ໂອ້ຍ ຍັງມາຫົວຢູ່. ຈັກໜ້ອຍກໍອາລິໂລຍໂຮງໝໍອີ່ຫຼີແຫຼະ ກູເບິ່ງຄັກເລີຍ. ແມ່ນແອເດີ ໄຂ້ຍຸງນີ້ ຊິແມ່ນໄຂ້ຍຸງເນາະທຸກຄົນເນາະ ເພາະວ່າຊ່ວງຝົນໃໝ່ ເພິ່ນກໍເຂົ້າແຕ່ປ່າແຕ່ດົງແດ່. ວານວ່າຊິມາຢູ່ ມື້ວານນີ້ ຄືວ່າມຶງຄືຊິໄຄແດ່ລະບໍ່ ຂອງວ່າເຈັບຟັນຊື່ໆ ເຈັບແຂ້ວຊື່ໆ. ເຈັບຟັນເຊົາອີກບັດ ນີ້ ຕໍ່ ຟ້າວນີ້ ໜາວມື້ຄືນ. ເອົາ ຈໍກິນ ເອົ້າ ໄອ້ເຈ້ຍ ທໍ່ຢູ່ໃສ? ໄອ້ເຈ້ຍ ໃສວ່າມັນເຂົາໃສ່ທໍ່? ເອົ້າ ມີທໍ່ຕົວະ ຢູ່ໃສ? ເອົ້າ ປິວບໍ່ຈັກ ປິວບໍ່? ຂຶ້ນໄດ້ ຂຶ້ນໄປເອົາຈອກມາ ຈໍໃຫ້ມັນ ກິນນ້ຳໝາກພ້າວນະ. ກູເຫັນຢູ່ນະທໍ່ ທໍ່ຢູ່ໃສ? ໂອ້ຍ ໃສ່ປິວອອກແລ້ວ. ໂອ້ຍ ອັນນີ້ເດ້ ທຳມາໃໝ່ ສອງທໍ່ກໍໃຫ້ ສອງທໍ່ພຸ້ນ. ລູກສິດກັບອາຈານເພິ່ນມາເບິ່ງເຝົ້າກັນ. ເອົ້າ ຜູ້ໃດເຂົ້າໂຮງໝໍ ອາຈານເພິ່ນກັບລູກສິດ. ນີ້ກິນແອັບເປິ້ນນີ້ ໝາກພ້າວພຸ້ນ. ໝາກເງາະຕົກທ້າຍ. ນີ້ນ້ອຍນະ ໂທດນະ ຊື້ມາຕອນມາຫຍັງເພິ່ນ. ອາກາດກໍເຢັນ ຍຸງຫຼາຍນະ ເອີຍ ເບິ່ງຄັກແລ້ວນີ້ ມຶງ ໄຂ້ຍຸງແທ້ໆໂລດ. ຍັງຂົມຢູ່ບໍ່ປາກ? ມຶງໄປກວດບໍ່ເດ? ໄປວານນີ້ ໄປວານນີ້. ເຂົາເຈາະແລ້ວເຂົາບໍ່ໄດ້ບອກໃຊ່ບໍ່ວ່າມັນໄຂ້ຫຍັງ ໄຂ້ຫຍັງ? ເຈາະເລືອດຊ້ຳນະ. ອ້າວ ເນີ້ຍ ເຮີ້ຍ ຈະໄດ້ກວດ ຈະໄດ້ ກວດຈະໄດ້ ກວດຫຍັງຂອງມັນ. ອໍ ໄປໂຮງໝໍ ເອົາແນວອັນນັ້ນມາຮັດແຂນຊື່ໆ. ກວດທັງຊົງຕິ. ບໍ່ ເຂົາຈະຮັດແຂນແບບວ່າ ອັນນັ້ນເນາະທຸກຄົນເນາະ ຮັດ ແຕ່ສົມມຸດວ່າແຂນເຮົາມັນມີຕຸ່ມຂຶ້ນ ເຂົາກໍຊິວ່າເປັນໄຂ້ຍຸງຫັ້ນນະ. ມັນຕ້ອງແທ້ ມັນຕ້ອງເຈາະເລືອດນະ ເຈາະເລືອດໄດ້ເບິ່ງ. ແມ່ນບໍ່ໄອ້ເຈ້ຍ? ເຈາະບໍ່ເລືອດເຈົ້າ? ເຈ້ຍບໍ່ກ້າເຈາະ ເລືອດກ້າມເພິ່ນວ່າ. ເລືອດຕາຍນະ ເລືອດຟູ ເລືອດຟູ ຄືວ່າເລືອດຟູ? ຟູນັ້ນເປັນຢາເສບຕິດນີ້ນະ. ພຸ້ນຕິ ແຕ່ 5 ປີຫຼັງພຸ້ນຕິ. 5 ປີຫຼັງທຸກຄົນເນາະ. ດຽວນີ້ໃຫ້ປ່ຽນຂ້ອຍ ໄອ້ເຈ້ຍມາຢູ່ນຳຂ້ອຍ ຂ້ອຍໃຫ້ປ່ຽນເບິດເນາະ. ມາຢູ່ມາ ບ່າວໂຕ ບ່າວວິກ ປ່ຽນ. ນີ້ອາຈານເດ້ມາປາດແອັບເປິ້ນນີ້ ປາດແອັບເປິ້ນໃສ່ຈານ ເອົາກິນນ້ຳເປົ່າ. ທໍ່ເຫ່ຍເສີຍ ທໍ່ເຫ່ຍເສີຍສອງອັນ. ໂອ້ ສົງໄສເຫ່ຍທັງ ເປັນຫ່ວງເປັນໃຍກັນໄດ໋ ອ້າຍກັບນ້ອງເພິ່ນ. ເຂົາໃສ່ສອງອັນບໍ່ໂຊ? ສອງອັນ. ເອະ ປິວໃສ່ເນາະທຸກຄົນເນາະ ເຮົາຂີ່ລົດຈັກມາ. ແຕ່ມີເຫັນຢູ່ ຖືຢູ່ ລົງຮ້ານຍັງຢູ່ເລີຍ ຂີ່ອອກມາອີກແລ້ວ. ໂອ້ ໃຊ້ຄຳວ່າລົງຮ້ານ. ບໍ່ເຫຼືອບໍ່? ບໍ່ເຫຼືອຢູ່. ກິນນ້ຳໝາກພ້າວຫຼາຍໆ ກັບນ້ຳອັນນັ້ນນະ ໂອລາໂຊນ. ຫວານຢູ່ເດ້ ເບິ່ງໝາກພ້າວນີ້. ໂອ້ ເຈ້ຕູ້ກໍມາເນາະທຸກຄົນເນາະ ຕອນນີ້. ສະບາຍດີເດີ. ສາວຕູ້ປາກເຊເນາະ ມາເອົາບ່າວຫຳໜ້ອຍເນາະທຸກຄົນເນາະ ເພາະວ່າອາການໄຂ້ກໍຍັງບໍ່ທັນໄຄແດ່ນີ້ເນາະ ເພາະວ່າຊິເອົາໄປຢູ່ເຮືອນເອື້ອຍຕູ້ຢູ່ປາກເຊເນາະ ເພາະວ່າໃກ້ແພດໃກ້ໝໍແດ່ ແລະໃກ້ທ່ານໝໍເຈ້ຍແດ່. ໃກ້ທ່ານໝໍເຈ້ຍວ່າຊັ້ນ ດັອກເຕີໃຫຍ່ເພິ່ນ ເພິ່ນປົວ ດັອກເຕີຮາວ. ຕອນນີ້ກໍເກັບເຄື່ອງຂອງເນາະ ນີ້ ໄຂ້ອາການບໍ່ລົດລົງພີ່ນ້ອງເອີຍ. ອ້າຍເພິ່ນກໍເປັນຫ່ວງເນາະ ໂທໃສ່ອ້າຍເພິ່ນຢູ່ໜຶ່ງນີ້ ສາຍສົ່ງສາຍສາກເດ້ ເອົາເມືອນີ້. ໂອ້ຍ ໄອ້ตี้ເປັນຫ່ວງຢູ່ ເດ້ ແຫນີ້ເດ້ ແນວຫາກິນນີ້ ເອົາເຂົ້າໄວ້ ເອົາເຂົ້າໄວ້ ມຶງບໍ່ລ້າງເທົ່າໃດນີ້ ນີ້ ແຫນີ້. ສຳຄັນແມ່ນສົ່ງ ສະປໍນະ ສົ້ງຂາສັ້ນ ເສື້ອກິລາຫຍັງຫັ້ນ ເຮົາໃສ່ ຍັງຊິເອົາໄປຖອນສົ້ງຂາຍາວ ຂາຍາວຫັ້ນ. ຂອງລາວ ໄປ ໄປກວດຈັກອີກບາດໜຶ່ງ ເຈາະກົ້ນ. ກົ້ນແຮງດຳ ສະໄໝເຈາະແລ້ວ ປັກສົງປັກສຽບ ເຂົາບໍ່ເຈາະດອກກົ້ນ. ເອົາບໍ່ ເອົາໃຫ້ໄປເຈາະດອກ. ຄລີນິກຢູ່ບ້ານເຮົາເດ້ ກໍມີ. ເອີ ກໍມີຄືກັນ ຄລີນິກຢູ່ບ້ານເຮົາ. ນີ້ເນາະທຸກຄົນເນາະ ເກັບເຄື່ອງເກັບຂອງ ເດີນທາງໄປຢູ່ໃນເມືອງກ່ອນຊະ ເພາະວ່າຢູ່ນີ້ມັນກໍຫ່າງຈາກຕົວເມືອງນະທຸກຄົນ ມັນໄປມາຍາກລຳບາກ ຍາມຝົນອີກ. ມັນຕ້ອງສ່ອງກ່ອນນະ ກວດແມ່ນວ່າເຫັນໂລດໃດ ມັນຕ້ອງໄປສ່ອງກ່ອນ. ໃຫ້ສ່ອງກ່ອນບໍ່? ງ່າຍ ສ່ອງກ່ອນ ມັນຈຶ່ງເຫັນພະຍາດມັນເປັນຫຍັງ. ບໍ່ແມ່ນວ່າມັນກວດປັບ ເຫັນປັບໂລດ ບໍ່ແມ່ນໃດ. ແມ່ນຄວາມໄວ້ເຈຍໄດ້ທຸກຄົນນີ້. ມັນຕ້ອງໄດ້ກວດໄດ້ຫຍັງຄັກໆ. ໂຮງໝໍກັນແຫຼະ ກວດເຂົາຕ້ອງໄດ້ສ່ອງເບິ່ງຄືເກົ່າ ເຂົາຈະມາບອກເຮົາ. ບໍ່ເຫັນກໍມີແລ້ວ. ເອີ ບາງຄັ້ງກວດໄປກໍບໍ່ເຫັນ. ຈັກມັນເປັນຫຍັງພະຍາດກໍບໍ່ຮູ້ນຳມັນ. ໄປກວດນຳດັອກເຕີໄດ້ໃດ? ດັອກເຕີຫາວ ດັອກເຕີຫິວ. ດັອກເຕີຫາວ ດັອກເຕີເຈຍເດ້. ເອີ ນຳດັອກເຕີເຈຍນະ. ໃຊ່ ມັນຊິໄປແທນໜວດເນາະ. ເອີ ໂອ້ຍ ລາວເຫັນໃນຄລິບໄດ໋ນີ້. ເຫັນຢູ່ດອກ ລາວເຫັນໃນຄລິບໄດ໋. ບໍ່ທັນແທນ. ພຸ້ນມີດພຸ້ນ. ອາສຸກລາວເຫັນແລ້ວຈະ ໂອ້ຍ ຕົວອ້າຍແລ້ວ ບໍ່ແທນໜວດແທນຫຍັງ. ບໍ່ທັນຊື້ດາວບໍ່. ເຮັດແລ້ວ ເອີ ຊິເຂົ້າໄປສຸກຊິມາອີກ ບໍ່ໄດ້ໃຫ້ໄປເຮັດອັນນີ້. ອາສຸກ ບັກສຸກເຂົາບໍ່? ຈັ່ງວ່າ ຢ້ານບໍ່ມາດອກ. ເອີ ດຽວຂ້ອຍໂທໃສ່ມັນເບິ່ງ. ນີ້ເນາະທຸກຄົນເນາະ. ຕົວໃດ? ກ້ອຍເຮັດໄດ້ບໍ່? ເອົາກ້ອຍເຂົ້າໄປຫາບັກກ້ອຍຫັ້ນ. ເອີ ເອົາກ້ອຍກໍຊິເຮັດໄດ້ຢູ່ດອກ. ເຂົ້າໄປບໍ່ແມ່? ຈັກ ບໍ່ເຂົ້າໄປເທື່ອດອກ. ຫາຢູ່ ອັນນັ້ນຢູ່ ບ່ອນພັກ. ເອີ ນີ້ແຫຼະທຸກຄົນເນາະ ມາໜ້ອຍກໍເກັບເຄື່ອງເກັບຂອງ ເດີນທາງໄປພຸ້ນແຫຼະ ຢູ່ເຮືອນເອື້ອຍຕູ້ເນາະ ເຮືອນທີ່ວ່າບ່າວບິກ ຕົ້ນກຳເນີດບ່າວບິກຢູ່ພຸ້ນເນາະ ກໍວ່າລະ ຢູ່ໂພນກຸງເນາະ ໃກ້ໆກັບຕະຫຼາດລາວເຮືອງ ພີ່ນ້ອງເອີຍ. ບາງທີກໍຊິພາເພິ່ນໄປກວດໄປຫຍັງເນາະ ໃຫ້ເພິ່ນເກັບເຄື່ອງເກັບຂອງກ່ອນ ເພາະວ່າອາການໄຂ້ເພິ່ນກໍຍັງບໍ່ດີເລີຍ. ທຳອິດກໍວ່າເຈັບຄໍເຈັບແຂ້ວ ມາເຈັບຫົວ ບໍ່ ບັດນີ້ໄປກວດ ເພາະວ່າໝໍບໍ່ກວດເລືອດໃຫ້ ຂອງບອກອາການໝໍວ່າເຈັບຄໍເນາະ ໝໍກໍວ່າເປັນວິຫານ ໝໍກໍໄດ້ ໂອ້ຍ ພີ່ນ້ອງເອີຍ. ບັດນີ້ເຮົາຕ້ອງຊິໄດ້ໄປກວດເລືອດໃໝ່ເດ້ ປານນັ້ນເບິດ 4-5 ແສນກີບພຸ້ນແຫຼະຫະ ເທິງຢາເທິງກວດນະ ຢູ່ປາກເຊນະ. ແຕ່ວ່າບັດນີ້ເຮົາຊິໄປກວດເນາະ ພາບ່າວຫຳນ້ອຍໄປກວດກ່ອນ ພີ່ນ້ອງເອີຍ. ຢ້ານວ່າເພິ່ນມີເຊື້ອໄຂ້ຍຸງ ເພາະວ່າບ່າວຫຳນ້ອຍມັກເຂົ້າປ່ານະ ໄປຫາກິນຫາຢາກຫາຫຍັງ ເຂົ້າປ່າເຂົ້າດົງ ຍຸງນ້ອຍໆເດ້ ມັນບໍ່ເຫັນເດ້ທຸກຄົນ. ເອົາ ມາໄປເກັບເຄື່ອງເກັບຂອງໜ້ອຍເນາະທຸກຄົນເນາະ. ຄລິບນີ້ບ່າວໂຕກໍຂໍອະນຸຍາດຈົບຄລິບແລ້ວພີ່ນ້ອງເດີ ພົບກັນຄລິບໜ້າ. ທີ່ສຳຄັນຢ່າລືມເບິ່ງໂຄສະນາໃຫ້ບ່າວໂຕແດ່ເດີພີ່ນ້ອງ ເພື່ອເປັນລາຍໄດ້ຫຼັກຂອງບ່າວໂຕເນາະ ໃນການເຮັດຢູທູບ. ພົບກັນຄລິບໜ້າວ່າບ່າວໂຕຊິເຮັດຫຍັງ ຖ່າຍຫຍັງເນາະທຸກຄົນເນາະ. ບາຍບາຍ.